ຍາຍຂອງໃຫ້ ເຕົາ ເຕົາກ່ອນ ພວກທາງຫັ້ນຫວາ? ເຂົາຕັ້ງແຫຼະ ປາກຄອງນະ ເຂົາບອກກັບ ເຂົາສານນະ ທາງໃຫຍ່ນະ ເຂົາເຮັດຫຍັງ ກໍ່ສ້າງຫວາ? ທາງນະ ຈອງມານະ 8 ລ້ານຕົວນີ້ ຕັງຈະເລີນນີ້. ໂອ້ ເຂົາໃຫ້ກໍ່ສ້າງນະ ທາງສານເດ້ ທາງໃຫຍ່ 50 ກໍໃຊ່ ວ່າໄປຊິໄປຈ່າຍເນາະ. ຟັງບໍ່ຮູ້ວ່າບໍລິສັດນີ້ວຽກທາງ 13 ເໜືອນະ. ທາງຈະເລີນ ໄປຫັນລົດຍັງບໍ່ທັນແໜ້ນແນ່ ດຳ ຫັນເຂົ້າອີກ. ບໍ່ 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 ຫັນເຂົ້າໄປ ຫັນເຂົ້າໄປ ຫົວຈໍນະ. ຫົວຈໍນ. ເຂົາບໍ່ຈ່າຍດອກ 10 ລ້ານ ເຂົາບໍ່ຈ່າຍດອກ. ຈ່າຍ ເຂົາວ່າຈະເຮັດເອກະສານມາ ເກັບເງິນບໍລິສັດ. ອັນນີ້ເກົາຫົວໃຫ້ກັນ ເຮັດເລື່ອງການຈັດການເຮົາເປົ່າໃຫ້ດີໃຫ້ເຂົາວ່າ. ເດ້ ສຸດທ້າຍໄດ້ເຮັດບໍ່ໄດ້ນາກໍເລີຍ ເຮັດແລ້ວ ເຮັດແລ້ວ ເຮັດແລ້ວເລີຍນະ ໄປຫາປີຊາໄປແລ້ວມານະ. ຕັດທໍ່ ຕັດທໍ່ຢ່າງດີ ແລ້ວຈະໄດ້ເງິນເຈົ້າຂອງນີ້ໃຫ້ບັກນ້ອຍ. ນ້ອຍໄປໃຫ້ເບິ່ງ ໂທຫາເພິ່ນ. ຮັບປີຊາມາເລີຍ ຕັດທໍ່ກາງ. ຂອງຄົນໄທໄປເລີຍ.